ໂປຣໂມຊັນບຸນເຂົ້າພັນສາເດີ. ມາ ມື້ນີ້ເຮົາມາຢູ່ກັບຕູ້ເຢັນ TCL ເນາະ, ໂຕນີ້ໂຕໜຶ່ງທີ່ຮ່ວມລາຍການທີ່ເຮົາຈັດໂປຣ, ເຮົາຈັດໂຄດຫຼາຍເລີຍ, ຕູ້ເຢັນ, ໂທລະທັດ, ຕູ້ຊັກຜ້າ, ປາ ມີຄົບ. ດຽວເຮົາຊິຈັດການໃຫ້, ໂຕນີ້ມີຄົບແນ່ນອນເນາະ. ນີ້ ມື້ນີ້ມາຢູ່ກັບຕູ້ເຢັນ TCL ເດີ, ໂຕນີ້ຈະເປັນຂະໜາດ 13.1 ຄິວເນາະ, ລະຫັດແມ່ນ RT36MPCDG ເດີ, ສາມາດໄປເສີດເບິ່ງໄດ້ໃນ Google ເລີຍ, ໂຕນີ້ຂອງດີເນາະ. ໂຕນີ້ເປັນລະບົບອິນເວີເຕີເດີ. ກ່ອນຈະເບິ່ງທາງໃນ ເຮົາເບິ່ງທາງນອກກ່ອນ. ດຽວເຮົາຈະແນະນຳໃຫ້ເດີ. ມັນຈະມີສາມລະບົບເນາະ, ໂຕນີ້ເປັນລະບົບສຳຜັດເດີ, ໜ້າຈໍໂຕນີ້. ກ່ອນຈະໃຊ້ງານເນາະ, ທຳອິດເຮົາຈະກົດບໍ່ໄດ້ເດ້. ອັນນີ້ທີ່ເຫັນກົດບໍ່ໄດ້ແມ່ນເຮົາຍັງບໍ່ໄດ້ສຽບໄຟເນາະ, ແຕ່ເຮົາສາທິດໃຫ້ເບິ່ງວ່າມັນຈະໃຊ້ງານຈັ່ງໃດ. ກ່ອນໃຊ້ງານປຶບນີ້ ເຮົາຕ້ອງກົດບ່ອນໂໝດນີ້ຄ້າງກ່ອນ 3 ວິເນາະ, ຕຶດ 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 ປຶບ ແລ້ວມັນຈະມີໄຟຂຶ້ນ. ມັນຈະແບ່ງອອກເປັນສອງຟາກເດີ. ຟາກຊ້າຍຈະເປັນຊ່ອງແຊ່ແຂງເນາະ, ຊ່ອງຟິດ ອຸນຫະພູມຊ່ອງຟິດ. ຟາກຂວາຈະເປັນອຸນຫະພູມຊ່ອງແຊ່ເຢັນທາງເທິງເນາະ. ມາ ໂຕນີ້ ໂຕທຳອິດແມ່ນສາມາດກົດແລ້ວມັນຈະປັບເລີຍເນາະ, ມັນຈະມີໄຟບອກສະຖານະ. ສົມມຸດເປີດມາປຶບ ທຳອິດມັນຈະຢູ່ 2 ອົງສາເນາະ, ເຮົາສາມາດປັບເລືອກອົງສາໄດ້ເລີຍວ່າເຮົາຈະເອົາຈັກອົງສາເນາະ. ກົດຕຶດ ຕຶດ ຕຶດ ໄຟມັນກໍຈະເລື່ອນຕາມທີ່ເຮົາກົດເນາະ. ເຮົາສາມາດເລືອກໄດ້ວ່າຈະເອົາຈັກອົງສາ. ສ່ວນໂຕຊ່ອງຟິດຄືກັນ, ມັນກໍຈະມີໄຟສະແດງໃຫ້ເບິ່ງເນາະ, ຈະເອົາຈັກອົງສາ. ຕອນນີ້ສາມາດກົດເລືອກໄດ້ເລີຍວ່າຈະເອົາຈັກອົງສາ ອົງສາ ອົງສາ. ຕໍ່ມາມີສອງອັນນີ້ເນາະ, ສັງເກດ ເອົ້າ ມັນຄືມີປຸ່ມກົດນີ້, ເຮົາສາມາດເລືອກໄດ້ເລີຍຢູ່ບ່ອນໂໝດນີ້, ແມ່ນໃຫ້ເຮົາກົດໂໝດຕຶບ ບາດໜຶ່ງ ລະສາມາດໄປໂໝດໂຕນີ້. ໂໝດໂຕນີ້ແມ່ນໂໝດເຮັດໃຫ້ເລັ່ງຄວາມເຢັນເນາະ, ເວລາເຮົາມີເຄື່ອງຫຼາຍຊີ້ ເຮົາຢາກໃຫ້ມັນເຢັນໄວ, ຢາກເຮັດນ້ຳກ້ອນຊີ້ ຢາກໃຫ້ມັນແຂງໄວໆ, ເຮົາສາມາດໃຊ້ໂໝດນີ້ໄດ້. ຕໍ່ມາແມ່ນໂໝດອີໂຄ, ໂໝດອີໂຄແມ່ນແນະນຳສຳລັບເວລາເຮົາບໍ່ໄດ້ໃຊ້ຕູ້ເຢັນເນາະ, ບໍ່ໄດ້ເປີດຕູ້ເຢັນຫຼາຍ ຫຼືວ່າເຮົາອອກໄປນອກອີ່ຫຍັງຊີ້ເນາະ, ໄປທີ່ໂໝດອີໂຄ. ຄອມເພຣສເຊີມັນຈະເຮັດງານເບົາລົງ, ແຕ່ວ່າອຸນຫະພູມຄວາມເຢັນມັນຍັງຄົງທີ່ເນາະ, ປະຢັດໄຟຫຼາຍຂຶ້ນ. ມາ ບາດນີ້ມາເບິ່ງທາງໃນ, ດຽວຊິເປີດໃຫ້ເບິ່ງ. ອໍ ທາງໃນໂຄດກວ້າງ. ນີ້ ໂຕນີ້ຈະເປັນມີສາມຊັ້ນເດີ, ໜຶ່ງ ສອງ ສາມ. ນີ້ລະບົບໂນຟອສເນາະ, ຄູລິ້ງ ສາມາດກະຈາຍຄວາມເຢັນໄດ້ທົ່ວເຖິງ, ນ້ຳແຂງບໍ່ເກາະເນາະ. ໂຕນີ້ເປັນກະຈົກນິລະໄພເດີ, ເທມເປີດກລາສເລີຍ. ສ່ວນໂຕນີ້ຈະເປັນພລາສຕິກເນາະ, ມີຊ່ອງວ່າງດ້ານຂ້າງ ໜຶ່ງ ສອງ ສາມ ສີ່, ທາງໃນ ໜຶ່ງ ສອງ ສາມ ແລ້ວກໍຈະມີອັນທີສີ່ນີ້ ຈະເປັນຊັ້ນແຊ່. ສ່ວນຫຼາຍນີ້ແມ່ນແຊ່ຜັກ ແຊ່ໝາກໄມ້ເນາະ, ມັນກໍຈະເກັບໄດ້ດົນຂຶ້ນ, ມັນຈະເປັນຊ່ອງເອົາໄວ້ໂດຍສະເພາະເລີຍໂຕນີ້ເນາະ. ປຶບ ບາດນີ້ມາເບິ່ງທາງລຸ່ມ. ເນີ້ຍ ໂຕນີ້ເປັນສີ່ປະຕູເດ້ ເຫັນບໍ່? ທາງເທິງນີ້ເປັນແຊ່ເຢັນສະເພາະ, ສ່ວນທາງລຸ່ມກໍເປັນແຊ່ແຂງເລີຍ. ທາງລຸ່ມຈະມີຫົກຊັ້ນເດີ, ຊັ້ນວາງເນາະ, ຈະມີເປັນຕູ້ຈັ່ງຊີ້ສີ່ອັນ ແລ້ວກໍຈະມີເປັນເປີດຈັ່ງຊີ້ສອງອັນເດີ. ສາມາດມ້ຽນເຄື່ອງໄດ້ຫຼາຍເລີຍ. ເວລາຢາກເຮັດນ້ຳກ້ອນ ເອົາອາຫານສົດມາໄວ້ແຊ່ນີ້ ໂອ້ໂຫ ບອກເລີຍ ບໍ່ມີເນົ່າເນາະ. ໂຕນີ້ໂຄດດີ, ປັບອຸນຫະພູມໄດ້ອີກເດ້. ຄັນວ່າເຄື່ອງນີ້ເຮົາແບບຢາກໃຫ້ເຢັນໄວໆເນາະ, ຢາກໃຫ້ມັນແຂງໄວໆ ເອົາໃສ່ປັບອຸນຫະພູມຕິດລົບຫຼາຍໆໂລດ. ສຳລັບຕູ້ເຢັນ TCL ໂຕນີ້ເນາະ ຈາກ 10 ປາຍລ້ານນະ ເຮົາຫຼຸດເຫຼືອ 8,888,000 ກີບ. ອໍ ເປົາໝາກແປດເນາະ. ໂຕນີ້ລຽງງາມໆເລີຍ, ກິນອ້ອມວົງເນາະໂຕນີ້. ສາມາດມາເບິ່ງສິນຄ້າໂຕຈິງໄດ້ຢູ່ທີ່ບ້ານໂພນປ່າເປົ້າ ເມືອງສີສັດຕະນາກ ແຂວງນະຄອນຫຼວງວຽງຈັນເລີຍເດີ. ໃຜມາຊ້າກະອົດເນາະ, ໃຜມາໄວກ່ອນໄດ້ກ່ອນເດີ. ໂປຣໂມຊັນໂຕນີ້ມີຈຳນວນຈຳກັດເດີ. ບາຍບາຍ.